Audio Jungle. Audio Jungle. ສະບາຍດີ, ມື້ນີ້ຈະມາສອນເລື່ອງການແກ້ສົມຜົນໜຶ່ງຕົວລັບ. ການແກ້ສົມຜົນກໍຄືການຫາຄ່າຂອງຕົວລັບໃດໜຶ່ງທີ່ຍັງບໍ່ທັນຮູ້ນະ, ໂດຍຈະພົບຄຳຕອບຂອງສົມຜົນຫັ້ນຢູ່ໃນສາມກໍລະນີ ຄືມີໃຈຜົນ ແລະກໍບໍ່ມີໃຈຜົນ ແລະກໍກໍລະນີທີ່ມີໃຈຜົນບໍ່ສິ້ນສຸດນະ. ດຽວຈະໄປແກ້ໃຫ້ມີສາມກໍລະນີນີ້ໃຫ້ເຫັນ. ກໍລະນີທີໜຶ່ງ ກໍລະນີທີ່ມີໃຈຜົນນະ. ຂໍໂທດນະ ຂຽນໜັງສືທີ່ຫຼາຍ. ກໍລະນີທີສອງກໍຄື ມີໃຈຜົນບໍ່ສິ້ນສຸດ. ຂຽນໃຫ້ເຂົ້າໃຈແລ້ວກໍພໍນະ ເພາະວ່າຂຽນໜັງສືບໍ່ງາມຢູ່ແລ້ວ. ກໍລະນີທີສາມກໍຄື ບໍ່ມີໃຈຜົນ. ອັນນີ້ນະ ດຽວຈະໄປເບິ່ງວ່າແຕ່ລະກໍລະນີຫັ້ນແມ່ນເປັນຈັ່ງໃດ. ໂອເຄ ໄປຕົວຢ່າງເລີຍ. ສົມມຸດງ່າຍໆນະ 2x ບວກ 1 4x ບວກ 7 ບໍ ປະມານນີ້ນະ ງ່າຍໆຈັ່ງຊີ້ນະ. ຟັງດີໆນະ ການແກ້ສົມຜົນຫັ້ນນະ ຍ້າຍຕົວທີ່ມີຕົວລັບມາຢູ່ເບື້ອງດຽວກັນ ແລະ ຕົວທີ່ວ່າເປັນຕົວເລກທີ່ບໍ່ມີຕົວລັບຫັ້ນນະ ຍ້າຍໄປຢູ່ເບື້ອງດຽວກັນນະ ບໍ່ໃຫ້ຢູ່ປົນກັນ. ໂອເຄ ແຕ່ວ່າຂ້າພະເຈົ້ານະ ຈະຍ້າຍມາເບື້ອງຊ້າຍ, ທີ່ຈິງຍ້າຍໄປເບື້ອງຂວາກໍໄດ້ນະ, ແຕ່ວ່າຂ້າພະເຈົ້າຈະຍ້າຍມາເບື້ອງຊ້າຍນະ. 2x ຂຽນຄືເກົ່າ, ຍ້າຍ 4x ມາ. ຢ່າລືມວ່າຕອນທີ່ເຮົາຍ້າຍມານັ້ນ ເຄື່ອງໝາຍມັນຈະປ່ຽນນະ, ຍ້າຍມາຈະເປັນລົບ 4x. 7 ຂຽນຄືເກົ່າ, ອັນນີ້ຍ້າຍບວກ 1 ໄປ ຈະເປັນລົບ 1 ແມ່ນບໍ່? ອັນນີ້ລົບ 2x ລົບ 4x ລົບ 2x ແມ່ນບໍ່? ໄດ້ລົບ 2x ແມ່ນບໍ່? ອັນນີ້ 6 ແມ່ນບໍ່? ມາຮອດຕົວນີ້ ທີ່ເຮົາຕ້ອງການແມ່ນ x ແມ່ນບໍ່? ເຮົາບໍ່ຢາກໃຫ້ມີລົບ 2 ຂ້າງໜ້າແມ່ນບໍ່? ເຮົາກໍຕ້ອງຫານລົບ 2 ທັງສອງເບື້ອງ ແມ່ນບໍ່? ຖ້າເຮົາຫານລົບ 2 ທັງສອງເບື້ອງນະ, ເບື້ອງນີ້ກໍຈະຍັງເຫຼືອແຕ່ x ນະ, ເບື້ອງນີ້ຈະໄດ້ ນີ້ນະ, ຂໍໂທດນະ, ເອົາລົບມາຂຽນໄວ້ທາງໜ້າ. ນ້ອງບາງຄົນອາດຈະງົງນະ ທີ່ບໍ່ມີພື້ນຖານຫັ້ນນະ, ແຕ່ວ່າເອົາມາຂຽນທາງໜ້າກໍຄືກັນນະ, ແຕ່ວ່າມັນຈະໜ້າເບິ່ງກວ່ານະ. ເພາະວ່າອັນນີ້ບວກແມ່ນບໍ່? ບວກມາຫານໃຫ້ລົບ ກໍອອກລົບຢູ່ດີແມ່ນບໍ່? ສະນັ້ນເອົາມາຂຽນທາງໜ້າມັນໜ້າເບິ່ງກວ່ານະ, ອັນນີ້ນະ. ອັນນີ້ລົບ 3 ແມ່ນບໍ່? ນີ້ກໍຄືຄຳຕອບແມ່ນບໍ່? ອັນນີ້ອະທິບາຍເພີ່ມໜ້ອຍໜຶ່ງເມື່ອກີ້ນະ. ທີ່ຈິງແລ້ວຫານລົບ 2 ທັງສອງເບື້ອງນີ້ນະ, ຫານລົບ 2 ອັນນີ້ກໍ 6 ຫານໃຫ້ລົບ 2 ນີ້ແຫຼະ, ກໍເລີຍໄດ້ມາຕົວນີ້ມາ. ອັນນີ້ກໍໝົດໄປ, ກໍຍັງເຫຼືອແຕ່ x ຢູ່ເບື້ອງນີ້. ອັນນີ້ ນີ້ນະ. ອັນນີ້ກໍຄືບໍ່ບັນຫານະ, ກໍລະນີທີ່ມີໃຈຜົນມັນບໍ່ບັນຫາ. ຕົວຢ່າງຕໍ່ໄປ, ສົມມຸດ 3x ນີ້ຊະ ບວກ 1 ເທົ່າກັບ 3x ເນາະ ລົບ 3x ນະ. ປະມານນີ້ ງ່າຍໆນະ. ອັນນີ້ເຮົາຕ້ອງໄປໄລ່ເບື້ອງ x ຢູ່ເບື້ອງນີ້ກ່ອນນະ ເພາະວ່າ x ຢູ່ເບື້ອງນີ້ມີສອງພອດແລ້ວ. ເບື້ອງນີ້ຂຽນຄືເກົ່າ. ນີ້ຂໍໂທດນະ ຂຽນລົບໃກ້ໆນີ້. ລົບ 3x ບວກ 6x ຈະເປັນ 3x ແມ່ນບໍ່? ອັນນີ້ໜຶ່ງແມ່ນບໍ່? ບັດນີ້ຍ້າຍຕົວທີ່ມີ x ມາຢູ່ເບື້ອງດຽວກັນ 3x 3x ຍ້າຍມາເປັນລົບ 3x ແມ່ນບໍ່? ອັນນີ້ໜຶ່ງ ຍ້າຍໜຶ່ງນີ້ໄປຈະເປັນລົບໜຶ່ງແມ່ນບໍ່? ອັນນີ້ກໍຈະເປັນສູນແມ່ນບໍ່? ເບື້ອງນີ້ນະ ອັນນີ້ກໍຈະເປັນສູນແມ່ນບໍ່? ສູນເທົ່າສູນຢູ່ດີແມ່ນບໍ່? ສູນເທົ່າສູນຢູ່ດີແມ່ນບໍ່? ທີ່ຈິງສູນຄູນໃຫ້ x ເທົ່າກັບສູນແມ່ນບໍ່? ແຕ່ວ່າອັນນີ້ເຂົາເຈົ້າກໍຂຽນສູນເລີຍ ບໍ່ຂຽນຈັ່ງຊີ້ແມ່ນບໍ່? ເພາະວ່າ x ໄປຄູນສູນມັນກໍອອກສູນຢູ່ດີ. ບາດນີ້ x ຈະເທົ່າເທົ່າໃດ? ຈະເທົ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອີ່ຫຍັງນີ້ໄປຄູນສູນນີ້ກໍອອກສູນຄືຢູ່ດີແມ່ນບໍ່? ສະນັ້ນ ເຂົາເຈົ້າເອີ້ນກໍລະນີນີ້ວ່າ ກໍລະນີນີ້ແມ່ນມີໃຈຜົນບໍ່ສິ້ນສຸດ ໝາຍເຖິງວ່າມີຫຼາຍໃຈຜົນທີ່ເຮົາບໍ່ສາມາດຂຽນອອກມາໄດ້ນີ້ນະ. ບັດນີ້ຢ່າງກໍລະນີນີ້ເນາະ ຄືກໍລະນີນີ້ເຮົາໄດ້ແລ້ວ ກໍລະນີນີ້ໄດ້ແລ້ວ ຍັງກໍລະນີທີ່ບໍ່ມີໃຈຜົນ ແນວໃດເອີ້ນວ່າບໍ່ມີໃຈຜົນ? ເຂົ້າໃຈກັນເລີຍ. ຕົວຢ່າງຕໍ່ໄປນະ ອາດຈະເປັນ 4x ບວກໃຫ້ສອງນີ້ນະ ແລ້ວກໍ ງ່າຍໆ ຈັ່ງຊີ້ນະ. ອັນນີ້ເບື້ອງນີ້ມີ x ສອງຕົວ ມີ x ສອງພົດ ແກ້ x ເບື້ອງນີ້ກ່ອນ. ເບື້ອງນີ້ຂຽນຄືເກົ່ານະ. ອັນນີ້ 6x ລົບ 2x ໄດ້ 4x ແມ່ນບໍ່? ເຫຼືອແຕ່ 4x ແມ່ນບໍ່? ອັນນີ້ບວກສາມ. ບັດນີ້ຍ້າຍຕົວທີ່ມີ x ມາຢູ່ເບື້ອງດຽວກັນ. ນີ້ຂຽນ ຍ້າຍ 4x ນີ້ມາຈະເປັນລົບ 4x ແມ່ນບໍ່? ອັນນີ້ສາມ. ບັດນີ້ຍ້າຍຕົວທີ່ບໍ່ມີ x ໄປຢູ່ເບື້ອງດຽວກັນແມ່ນບໍ່? ຍ້າຍລົບສອງໄປຈະເປັນ ຍ້າຍບວກສອງໄປຈະເປັນລົບສອງແມ່ນບໍ່? ອັນນີ້ກໍຈະເປັນສູນແມ່ນບໍ່? ອັນນີ້ກໍຈະເປັນໜຶ່ງແມ່ນບໍ່? ອັນນີ້ມັນບໍ່ເທົ່າກັນແລ້ວແມ່ນບໍ່? ບໍ່ເທົ່າກັນ ສູນມັນບໍ່ເທົ່າໜຶ່ງແນ່ນອນແມ່ນບໍ່? ອະທິບາຍເພີ່ມນະ. ທີ່ຈິງແລ້ວສູນ x ໜຶ່ງ ບັດນີ້ x ຈະເທົ່າເທົ່າໃດ? ນີ້ນະ ໄປຄູນສູນມັນກໍບໍ່ອອກໜຶ່ງແນ່ນອນ ແມ່ນບໍ່? x ຈະເທົ່າສອງ ໄປຄູນສູນມັນກໍອອກສູນ ບໍ່ອອກໜຶ່ງຢູ່ດີແມ່ນບໍ່? x ຈະເທົ່າເທົ່າໃດໄປຄູນສູນກໍອອກສູນ ມັນບໍ່ອອກໜຶ່ງຢູ່ດີ. ສະນັ້ນ ກໍລະນີນີ້ກໍຄືບໍ່ມີໃຈຜົນນະ. ມື້ນີ້ ໂອເຄ ດຽວໄປຕົວຢ່າງອີກຕໍ່ໄປນະ. ຕົວຢ່າງຄື ຜ່ານມາໄດ້ສອນໄປແລ້ວກັນ ຄິດໄລ່ເລກສ່ວນແມ່ນບໍ່? ບາດນີ້ຈະເອົາສົມຜົນທີ່ເປັນເລກສ່ວນມານະ. ຈະສົມມຸດ ແລ້ວກໍບວກໃຫ້ x ສ່ວນສາມ ປະມານນີ້. ສົມຜົນທີ່ເປັນເລກສ່ວນເທົ່າກັບໜຶ່ງນີ້ນະ. ງ່າຍໆ ຈັ່ງຊີ້ນະ. ສົມຜົນທີ່ເປັນເລກສ່ວນກໍແກ້ຄືດຽວກັບເຮົາແກ້ເລກສ່ວນຄືກັນ. ຕ້ອງໄດ້ຂຶ້ນພຸດຮ່ວມ ຖ້າວ່າພຸດບໍ່ຄືກັນ. ຖ້າພຸດຄືກັນກໍຄືບວກກັນເລີຍ ຫຼືວ່າຫານຕົວດຽວນີ້ນະ. ອັນນີ້ພຸດບໍ່ໄດ້ຄືກັນແມ່ນບໍ່? ສອງກັບສາມບໍ່ໄດ້ຄືກັນ. ສະນັ້ນຕ້ອງໄດ້ຂົນຂວາຍກັນແມ່ນບໍ່? ຕ້ອງໄດ້ຂົນຂວາຍກັນ. ໂອເຄ ຂົນຂຶ້ນແມ່ນບໍ່? ສາມນີ້ຂົນຂຶ້ນ ຈະໄດ້ສາມ ຄູນໃຫ້ x ບວກໜຶ່ງແມ່ນບໍ່? ອັນນີ້ສອງຄູນ x ແມ່ນບໍ່? 2x ມາສ່ວນໃຫ້ສອງສາມຫົກແມ່ນບໍ່? ອັນນີ້ໜຶ່ງຄືເກົ່າແມ່ນບໍ່? ມີແຕ່ຂົນຂວາຍກັນນະ. ຕໍ່ໄປ ອັນນີ້ນ້ອງໃດທີ່ຍັງບໍ່ທັນມີພື້ນຖານ ອາດຈະບໍ່ຮູ້ນະ. ອັນນີ້ເວລາທີ່ເຮົາຄູນໄປເຂົ້າໃນວົງເລັບ ເຮົາຕ້ອງຄູນໄປທຸກໂຕທີ່ຢູ່ໃນວົງເລັບ. 3x ບວກ 3 2x ແມ່ນບໍ່? ອັນນີ້ 6 1 ອັນນີ້ 5x 3x ບວກ 2x ເປັນ 5x ແມ່ນບໍ່? ບວກ 3 ອັນນີ້ຄູນໄປນະ ຄູນໄປ ຄູນໄປ ຄູນ 6 ນີ້ໄປ ຈະໄດ້ 6 ແມ່ນບໍ່? 6 ຄູນ 1 6 ບາດນີ້ 5x ບາດນີ້ຍ້າຍຕົວນີ້ໄປ 6 ລົບ 3 ແມ່ນບໍ່? 5x ເທົ່າກັບ 3 ແມ່ນບໍ່? ບາດນີ້ຖອນຜົນຄູນຈະໄດ້ຜົນຫານແມ່ນບໍ່? 3 ສ່ວນ 5 ແມ່ນບໍ່? ອັນນີ້ກໍຄືໃຈຜົນນະ ງ່າຍໆນະ ມັນກໍບໍ່ໄດ້ຍາກ ພຽງແຕ່ເຮົາບໍ່ທັນມີພື້ນຖານ ແລະ ກໍບໍ່ໄດ້ຮຽນເທົ່ານັ້ນນະ. ມື້ນີ້ມີແຕ່ສອນສ່ຳນີ້ນະ. ຖ້າວ່ານ້ອງໃດທີ່ສົນໃຈຢາກໃຫ້ສອນອີ່ຫຍັງແດ່ ກໍຄອມເມັນເຂົ້າມາວ່າຢາກໃຫ້ສອນທີ່ນີ້. ຖ້າວ່າສອນໄດ້ກໍຈະສອນໃຫ້ທຸກຄົນຮູ້ ແລະ ກໍໃຫ້ທຸກຄົນໄດ້ຮຽນຮູ້ນຳກັນນະ. ໂອເຄ.